ເປີດພາບມາກໍຍັງຢູ່ວັງເກົ່າພີ່ນ້ອງເອີຍ ຫ້ອງນ້ຳປ້າແກ້ວບໍ່ ຫຼືຫ້ອງນ້ຳໃຜນີ້ຮະ? ຍັງດີເຖາະເອົາຊີມັງມາໄວ້ອັນໃນຫ້ອງນ້ຳມື້ນັ້ນເນາະ. ໂດຍ ໂດຍ. ຕອນນັ້ນມາຝົນຕົກ ໂອ້ຍ ແຮງແທ້ເອົາວ່າ. ຂ້ອຍກັບເຈົ້ານີ້ຮູ້ຈັກຄວາມແຮງເນາະ. ຮູ້ຈັກຄວາມແຮງນະ ເຂົາວ່າຢູ່ຝົນຕົກວ່າຢູ່. ຂ້ອຍຊິລັອກກໍໄດ້ ເຈົ້າຊິເຂົ້າບໍ່ຫ້ອງນ້ຳນີ້? ໃຜຊິເຂົ້ານະ? ມີນ້ຳບໍ່ຫ້ອງນ້ຳ? ບໍ່ ບໍ່ ຄັນຢາກໄດ້ຫິ້ວເຂົ້າໄດ້. ໄດ້ກໍຈະໄປປ່ອຍເຫັດແລ້ວໄດ້ ລາວປຸກໄວ້ ປຸກໄວ້ແມ່ນເຫັດແລ້ວນະ. ບຸກຫ້ອງນອນປ້າແກ້ວເຖິງອັນນັ້ນເລີຍບໍ່ເຈົ້ານະ? ສ່ອງເບິ່ງບໍ່ເຄີຍ ລາວຄົນແນວນີ້ ບໍ່ເຄີຍສ່ອງເບິ່ງຈັກເທື່ອ. ແບບນີ້ຕວດສອບຄັກອີ່ຫຼີນີ້. ຈູໄຟໄວ້ຢ້ານຜູ້ບໍ່ກິນດິບ. ຢ້ານເພິ່ນບໍ່ກິນດິບ ທັງຍັງຢູ່ນຳໝໍ້ຫັ້ນ. ໂອ້ ສຸກນະບໍ່? ໂດຍ. ຄັນໃຜບໍ່ກິນດິບຊີ້ມືຂຶ້ນເດີ ຊີ້ມືຂຶ້ນເດີ ໃຜບໍ່ກິນດິບຊິຈູໄຟໄວ້ໃຫ້ນີ້. ຄົວແລ້ວກໍແບ່ງໄປໃຫ້ຊຸມພວກຜູ້ຍິງຜູ້ແນ່. ຜູ້ບໍ່ກິນດິບກໍມີແຫຼະ. ມີແລ້ວ. ມາຄົວເອົາເອງ ຈູໄຟໃຫ້ເດ້. ໂອ້ຍ ຂ້ອຍຄົວກໍໄດ້ ບໍ່ປານດອກ ເຈົ້າກໍໄດ້. ເວົ້າຫຍອກຊື່ ຄົວແລ້ວ ມີແຕ່ມາເສີບເອງ. ບໍ່ ຂ້ອຍແຕກໃຫ້ ຂ້ອຍເສີບກໍໄດ້ ແຕ່ເພິ່ນໃຫ້ນາງແຕກໄປຍົວະບໍ່ແສນ. ມີບ່ອນນັ່ງ ໄມ່ ເຮົານີ້ດີແຕ່ກໍເສື້ອເຈົ້າ. ໂອເຄ ຮ້ອນອີ່ຫຼີ. ໂອ້ຍ ອັນນີ້ມັນຍັງຝົນຕົກ ເຈົ້າບໍ່ເຫັນຂ້ອຍຫິວນອນມື້ໃດກໍບໍ່ເລົ່າ. ບ່າຍ 1 ບ່າຍ 2 ມານອນເຂົ້າໃນອັດຕູ ມັນຫັນໃຈບໍ່ຕິດ ບໍ່ໄດ້ນອນແລ້ວ ມັນເມື່ອຍ ມັນຮ້ອນ. ນອນພຸ້ນໄປບໍ່ຫານ ຈະຂ້າແຕ່ມານີ້ແຫຼະມີແຮງນີ້. ໂອ້. ມີເພື່ອນບ້ານເນາະ. ເອົ້າ. ເປັນໄດຄືວ່າບໍ່ກ້ານອນ? ເຮົາກໍຢ້ານແລ້ວເນາະ ສອງຄົນ. ເປັນຜູ້ຍາຜູ້ຍິງເນາະ. ອ້າວ ຄຶດໄປເບິດຫັ້ນແຫຼະ ບໍ່ມີຫຍັງທຸກໄປຄຶດຫັ້ນແຫຼ້ວ ຜີສາງຂ້າງລາຍຜີສາງຫັ້ນແຫຼະ ຄຶດໄປແລ້ວ ເຈົ້າກໍເຂົ້າໃຈ. ຢ້ານແນວນັ້ນແຫຼະເນາະ. ຢ້ານ ມີຕາບໍ່ເຫັນ. ເອົາມາຢູ່ນີ້ເຄີຍເຫັນຢູ່ບໍ່? ເຄີຍເຫັນຈັກເທື່ອຍາຍ? ເຫັນແຕ່ບ້ານ ທຳອິດພຸ້ນບໍ່? ທຳອິດ. ເຫັນນີ້ແຫຼະ ຍ່າງງຸບ ຍັງເຫັນນີ້ແຫຼະ. ຍ່າງງຸບໆເລີຍ. ຍ່າງງຸບໄປນີ້ແຫຼະ. ອັນນີ້ຈື່ເບິດນະ. ໂອ້ ແຕ່ວ່າຄົນຢູ່ພຸ້ນ ຄົນຕອນເຂົ້າມາໃໝ່ຕອນນັ້ນເດ້. ວ່າເປັນພໍ່ບ້ານທາງເພິ່ນບອກວ່າ ເພິ່ນບອກຫາແນວກັນ ໝົດເທົ່ານັ້ນເພິ່ນບອກ. ໂດຍ. ກໍເລີຍຢ້ານ. ເອົາ ກໍໄດ້ເຫັນເປັນເນາະ ເປັນໂຕໄປເລີຍ ຍ່າງຢູ່ໄປເລີຍ. ຍ່າງຢູ່ໆນີ້ແຫຼະ ພັດເຫັນແຕ່ເຂດນີ້ ພັດທາງນີ້ພັດຄືວ່າໄຫຼໄປ ໃສ່ໝວກນີ້ ຈື່ຮອດຄົນ. ຕອນນັ້ນເຂົາມາຢູ່ບໍ່ທັນພໍຊິໄປມື້ດອກ. ຟັງເອົາຕິ ບ່າວໄປໄຫຼໄປເລີຍ. ແບບນີ້ແຫຼະ ນີ້ຜ່ານນີ້ແຫຼະໄປ. ແບບລອຍໄປຫັ້ນນະ. ຢາກກໍຄືອັນແບບວ່າເຂົາເຮັດໃນໜັງເນາະ. ແມ່ນ. ບໍ່ແມ່ນໃນໜັງແຫຼະ ຄົນນີ້ແຫຼະ. ອັນນັ້ນແຫຼະ ເຮົາສົມມຸດຫັ້ນນະປະ ຄືໃນໂທລະທັດ ຄືໃນໜັງ ຕາຢ້ານເດ້ນັ້ນນະ. ອັນ ບໍ່ທຳມະດາເດ້. ເຫັນເລື້ອຍດອກ. ນັ້ນແຫຼະ ຂ້ອຍມາລາງມື້ນະ ບໍ່ມີໃຜ ປ້າແກ້ວກໍບໍ່ຢູ່ ມາບໍ່ມີໃຜ ຂ້ອຍຈົນສຽວສັນຫຼັງ ຈົນງ່ວງໜ້າງ່ວງຫຼັງ ບໍ່ກ້າຢູ່ເຫິງເມືອນະຂ້ອຍນະ. ໂດຍ ສະບາຍດີເດີ. ສະບາຍດີ. ສະບາຍ. ມັນເປັນຕາຢ້ານ. ສະບາຍດີ. ສະບາຍ ເປັນຕາຢ້ານຫຍັງ ເປັນຫ່ວງບ່າວຈ້ອຍຕົວເອງ ອັນກິນແລ້ວບໍ່ເຂົ້ານະ. ກິນແລ້ວ ກິນແລ້ວ. ເອີຍ ບໍ່ໄດ້ເລົ່າມັກອາຍ. ຜູ້ນີ້ເດ້ຊະ ຜູ້ນີ້ເຄີຍເຫັນຢູ່ບໍ່ນີ້ແມ່ປ້າ? ບໍ່ເຄີຍເຫັນ. ໂອ້ ຄັ້ງແລກບໍ່ແມ່ປ້າ? ໂດຍ. ຄັ້ງແລກ. ຄັ້ງແລກ. ບໍ່ໄດ້ ລາວບ່າວຈ້ອຍ ລາວລົງບ້ານ ລາວອົດເຂົ້າ ແລ້ວຜູ້ນັ້ນຜູ້ນີ້ຢອກວ່າລາວອາຍ. ໂອ້. ແມ່ນແທ້ບ່າວຈ້ອຍ. ລາວເປັນຫ່ວງລາວ. ຂອບໃຈ ຂອບໃຈ. ນັ້ນ. ກິນແລ້ວ ກິນແລ້ວ ກິນແລ້ວ. ຂອບຄຸນຫຼາຍ ໆ. ກິນແຕ່ຢູ່ເຮືອນເຈົ້າພຸ້ນບໍ່? ບໍ່ແລ້ວ ກິນໃນນີ້ແຫຼະ. ຄືບໍ່ເຫັນ ທັນເຫັນໃຜຕິບເຂົ້າຢູ່ເນາະ. ລາວຄົນຂີ້ອາຍ ຂ້ອຍກໍຮູ້. ຜູ້ນັ້ນຜູ້ນີ້ຢອກລະເຂີນ ລະອົດເຂົ້າ. ໂດຍ. ໃຫ້ຕື່ມໃຫ້ຖາມ. ໂດຍ. ເດ້ ຫຼານກໍແບບນີ້ແຫຼະ ມັນກໍຄືເຈົ້າຮູ້ແລ້ວ ມັນຄົນບໍ່ເຕັມ. ຍັງຄືເກົ່າເນາະ. ຄືເກົ່າ. ບໍ່ໄດ້ໄປວັດບໍ່ຫາມດຽວນີ້? ບໍ່ໄດ້ສູ່ລົງມາຢູ່ພີ້ ມັນໄກເນາະ. ບໍ່ໄດ້ສູ່ໄປ. ມັນໄກເດ້. ບໍ່ ຄັນແນມໄປກໍຍາພໍ່ມີຫຍັງເພິ່ນກໍເອົາໃຫ້ ໃຫ້ແມ່ນີ້ແຫຼະ. ພວກກາເຟວ່າເພິ່ນເອົາໃຫ້ແນວຢູ່ແນວກິນໃຫ້ແລ້ວ. ມື້ນີ້ມັນຄືຢູ່ ປົກກະຕິມັນຄືອອກໄປເລີຍ. ມື້ນີ້ບໍ ມື້ຄືນນີ້ມັນອອກແຕ່ນີ້ໂມງ 8 ໂມງປາຍ ແນວພາກັນເຮັດອັນນັ້ນອັນນີ້ແນວນີ້ເດ້. ບັດນີ້ລະເຮັດບໍ່ໄດ້ ບັດນີ້ໄຟມັນບໍ່ລຸກ ແນວນີ້ກໍເຫັນແຕ່ແນວນີ້ເນາະ ອັນນັ້ນກໍເຫັນແຕ່ແນວຫັ້ນນີ້ ເຮືອນເຂົາພັດຫາ. ເຈົ້າກໍບໍ່ໄດ້ໄປຕາມຫຼານບໍ່? ເອົາໄປຕາມເລີຍ ປານເຫັນຮຸ່ງ. ໂອ້. ໂອ້ ບາດນີ້ມັນເອົານີ້ ມັນເອົາໂຄມໄປ ບາດນີ້ກໍຂົນເຄື່ອງເມືອພຸ້ນເບິດ. ເຂົາເມືອນີ້ແລ້ວ ແມ່ເຮົາຈະໄປເຮືອນລຸງໝານວ່າ ບໍ່ໄປກໍຢ່າ ແມ່ຢ້ານ ແມ່ຢູ່ຜູ້ດຽວນຳ ເຝົ້າເຮືອນນຳເຂົາເນາະ. ດຽວນີ້ເຂົາບໍ່ໄດ້ນັ້ນ ກໍຄອງກໍສະມ້ອຍສະມ້ອຍ ໄປນຳໃສບາດນີ້ ມັນດຶກເຕີບທີ່ເຂົາຈຶ່ງໄດ້ມາ ໂຕນີ້ກໍໄດ້. ເຂົາມາກໍຢູ່ເຫັນແຕ່ນອນຫັ້ນແຫຼະ ວ່າຖ້າຟັງຂ່າວຕາຍຫຼືຍັງ ຕາຍແລ້ວກໍຟັງເທົ່ານັ້ນແຫຼະ. ໂດຍ ໂດຍ ເມື່ອຍເດ້ຊະ ນຳໃສ. ແລ້ວມາເອງບໍ່? ມາເອງ ຫວ່າງສວຍນີ້ເດ້ ມາຫັ້ນ ພໍດີເຫັນບ່າວວຽງ ບ່າວວຽງກໍດຶງແຂນ ບໍ່ຕ້ອງໄປໃສ ວ່າກິນເຂົ້ານຳລຸງ ມັນກໍຢູ່ປັບ. ໄປນອນຢູ່ໃສທິງມື້ຄືນນີ້ຫະ? ບໍ່ທິງ ໂຄມກໍບໍ່ໄດ້ເອົາມາ. ໄປເຍືອງບໍ່ ຫຼືໄປນອນ? ກ້ານຂະໜູນບໍ່? ບໍ່ ກ້ານຫຍັງລູກ ບອກເພິ່ນແມ່. ຫຼືວ່າມີງານ ມີງານໃນບ້ານແລ້ວມັນໄປບໍ່? ໄປ ມັນຊິຮູ້ຢູ່ ຖ້າມັນໄດ້ໂຄມມັນໄປໂລດ ກ້ານຂຽດໄຮ່ນາ ແມງຂະໜູນມື້ນັ້ນກໍເຕັມກະປຸກນ້ອຍ ເຕັມກະປຸກອັນນີ້ນະ. ປູກກັບຊີນ້ອຍອັນນັ້ນນະ. ມັກໄປຫາກິນ. ຖືຂອງຢູ່ບໍ່ລະໄປ? ບໍ່ ມີແຕ່ກະຕຸກນີ້ແຫຼະ. ໂອ້ ແຕ່ກະຕຸກນ້ຳ ກະຕຸກນ້ຳນີ້ແຫຼະ. ດື້ລູກ ທໍລະມານນຳອັນນີ້ແຫຼະ. ໃສ່ໂຄມເຍືອງຕອນນະ ດຽວນີ້ເປັນໄຂ້ສາມສີ່ມື້ຫ້າມື້ແລ້ວ ເປັນໄຂ້ ເປັນໄຂ້ຊ່ວງຝົນຕົກຫ້າມນີ້ເດ້ ມັນປຽກເບິດເດ້. ໂດຍ ໄປນອນປຽກເລີຍນະ ເປັນໄຂ້ແລ້ວເມື່ອຍໄປນຳບໍ່ໄດ້ບາດນີ້. ກັບເຂົ້າມັນກໍບໍ່ສູ້ຢາກເນາະ ຫາເຫັດມັນກໍໄດ້ເຫັດສອງສາມດອກ ມາໄປກໍຮອດ ຫ້ວຍຂີ້ເຫຍື້ອກໍແຖວນັ້ນແລ້ວ ລ້ຽງອາຊີບ ບ່ອນຫາກິນ. ປີນີ້ຍັງບໍ່ໄດ້ໄປບໍ່ຮອດບໍ່? ບໍ່ໄດ້ ຫາກໄປຕະຫຼອດໄດ໋ ໄປເລື້ອຍໆຢູ່. ມີແຮງແນ່ ແຕ່ເກົ່າກໍຄູ່ມື້ ທີ່ວ່າເພິ່ນຊິພາຫຼານເຂົ້າໄປຂໍເຂົ້າຢູ່ເພິ່ນເດີ ແມ່ນຊິໄດ້ຄູ່ມື້ເນາະ ແມ່ຍ່າງເມື່ອຍ ເມື່ອຍແລ້ວຜູ້ເຖົ້າເອີຍເນາະ. ກິນຢາເດ້ເມັດໜຶ່ງ ກິນຢາດີປະດົງ. ມາແຕ່ໃສຢາດີປະດົງ? ອັນນາງເທືອງລູກມັນຊື້ຝາກໃຫ້ ເຂົາເອົາໃຫ້ ຊິໂຕກັນເຈັບເສັ້ນແຮງ ໄປໃສບໍ່ໄດ້ ເຂົາເອົາໃຫ້ກິນ ມັນແຂງ ມີສີ່ເມັດ ມັນມີແຮງແນ່ ກິນກັບກິນຄືນີ້ ອັນນີ້ເຂົາເອົາໃຫ້ກິນ. ແມ່ເອງກໍບໍ່ມັກໄປຫຼິ້ນທີ່ນັ້ນທີ່ນີ້ນະ ຊິວ່າ ໂດຍ ມັນວ່າໄປກໍຄືເຫັນເຂົ້າປ່າໂລດ. ແມ່ນ ຄົນໂປ່ງຄົນປ່າເນາະເຈົ້າເນາະ ມັນໄປກໍຄືໄປ ບໍ່ເຄີຍໄດ້ວ່າຊິໄປຫຼິ້ນທີ່ນັ້ນທີ່ນີ້ ບໍ່ເຄີຍ. ເວລາເຂົ້າປ່ານີ້ ຫຼານນີ້ໄປນຳຢູ່ບໍ່? ໄປ ນ້ອງມາດມັນກໍບໍ່ໄປ ນ້ອງມາດໄປຮອດແລ້ວມັນລັກມາ ລັກມາປ່າອີກ ລັກມາປ່າແລ້ວກໍບໍ່ໄດ້ມື້ນັ້ນຫະ ຕາມຫຼານ ມາແລ້ວ ນຳມັນມາແລ້ວ ຍັງ ນຳແລ້ວຍັງວ່າ ຫຼານລາວກໍຄືເຫັນນີ້ແຫຼະ ແບບນີ້ນັ້ນ ເຈົ້າຮູ້ຫັ້ນແຫຼະ ແບບວ່ານັ້ນແນ່ນະ ຄົນບໍ່ເຕັມ ບາງຄົນບາງມຸມມອງຂອງ FC ບາງເທື່ອບໍ່ເຂົ້າໃຈວ່າຄືຊິດື້ແທ້ ນູ່ນນັ້ນນີ້ເນາະ ບໍ່ຮູ້ຫຍັງ ທີ່ຈິງມັນກໍເປັນແບບນີ້ໃຫ້ເຂົ້າໃຈ ຖືເກີບໄປກະຖິ້ມແລ້ວ ໂຄມກໍມັນເວົ້າວ່າ ຄຳວ່າອັນພາສາໄທກໍອາດຊິເອີ້ນເດັກພິເສດນະ ເວົ້າງ່າຍໆຊະ ແບບ ບໍ່ມີຄວາມຊົງຈຳໃດ ແມ່ນໆ ບໍ່ຮູ້ ຄັນແມ່ນບໍ່ພາກິນເບິດມື້ ກໍຢູ່ຫັ້ນກໍບໍ່ໄດ້ກິນ ຄັນເຮົາບໍ່ເຮັດຫຍັງກໍບໍ່ໄດ້ກິນໄດ້ເບິດມື້ ຄັນມີລະກິນ ກິນລະກິນຫຼາຍ ໂລອາຫານ ຈັກໄປຫານັ້ນວາງໃຫ້ກໍມືຂາດນີ້ ຫາຜູ້ສາວ ນີ້ພາລົງຫ້ວຍລົງຮ່ອງກໍໄດ້ຢູ່ ແຕ່ວ່າມີແຮງແນ່ ແຕ່ຂ້າບ່າວໂອລີອອກມານີ້ແລ້ວ ອັນເກດໂອລີເພິ່ນເຮັດເຮືອນນຳນາງແຕ ແຕ່ໄດ້ພັກຜ່ອນນີ້ ຄັນກໍ ໂອ້ຍ ພາຍກະຕ່ານີ້ ຄັນວ່າບໍ່ໄດ້ເຫັນຊຸມເຮົາມາ ບໍ່ໄດ້ເຫັນທີມງານມາໄດ້ ແມ່ປ້າບໍ່ໄດ້ຢູ່ບ້ານຈັກມື້ຊ້ຳບໍ່ເນາະ ໄປຫາຢູ່ຫາກິນ ບໍ່ໄດ້ຢູ່ເດີ ໄປຫາເຫັດ ຫາອາຫານຫານີ້ ຫາເຂດຊາຍຄືເຈົ້າຮູ້ຫັ້ນລະ ເວລາແຮງຮູ້ ພາຍກະຕ່າເລາະແຕ່ລະມື້ ເຮັດບົດເຮັດຂາວອອກບໍ່ໄດ້ຢູ່ ບໍ່ສູ້ໄດ້ດອກ ເຂົ້າການກາງຄືນ ໂອ້ ກາງຄືນຫັ້ນບໍ່ອຶດພໍການ ວານນີ້ເຂົາກໍລັກມັນພຸ້ນ ໜໍ່ໄມ້ກໍຢາກອຶດແດ່ ມັນຊ່ວງນີ້ມັນຝົນຫາກໍຕົກ ເຂົາກໍມີລົດ ເຂົາກໍຍ່າງນະ ເພື່ອເມືອຮອດພຸ້ນ ເພື່ອໄປນະ ມັນເມື່ອຍ ເພື່ອມາກັບໄປກັບມານະ ຫັນໃຈຈົນບໍ່ຕິດເລີຍ ຢູ່ໄດ້ປະຈຳປີ ແລ້ວເພິ່ນຫຼານກໍ ຄັນຊິໄປທາງຫົນທາງ ມັນໃຫ້ເອົາຂະໜົມເດ້ບັດນີ້ ໃຫ້ຢູ່ຫັ້ນໃດ ບໍ່ໄດ້ເອົາເລື່ອງຂະໜົມອັນລະພັນສອງພັນພຸ້ນ ຕູ້ແຊ່ເພິ່ນໄຂ່ອອກເລີຍ. ເອົາມາຢູ່ອັນໂທລະສັບໄປ. ບໍ່ແມ່ນທຳມະດາ. ດີບໍ່? ເອີ. ໃຫ້ເມືອເລີຍແມ່. ເອົາ ບາດນີ້ພີ່ນ້ອງເອີຍ ສຽງລົດ ສຽງລົດບ່າວບອດເພິ່ນຊິເມືອແລ້ວພີ່ນ້ອງ. ປາໂທ້ ປາ ລົດຜູ້ໃດໃຫຍ່ແທ້ນີ້ຮະ ຍຶບ. ໄປອັນອົບອຸ່ນເຮືອນນຳນ້ອງແດກ່ອນ ກັນກ່ອນ ໄປ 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 ໄປ. ໂດຍ ໂດຍ. ໂອເຄ ໂອເຄ. ໂດຍ ສະບາຍດີທາງນັ້ນເດີ ໂດຍ ສະບາຍດີ. ທາງນີ້ແລ້ວແລ້ວ ຊິໄດ້ເມືອກັບກ່ອນເດີ ບາດນີ້ເດີ. ເມືອກັບເລີຍ. ຊິໄດ້ເມືອກັບບ້ານກ່ອນເດີ ບາດນີ້ເດີ. ໂດຍ ໂດຍ ມາກ່ອນເດ້ ມາກ່ອນກໍເມືອກ່ອນແລ້ວ. ນີ້ແຫຼະພີ່ນ້ອງເອີຍ ທາງອັນບໍ່ແສນ ບໍ່ຈິດ ທີມງານ ເບິດທີມງານແຫຼະພີ່ນ້ອງເອີຍ ຂຶ້ນໄປສະແດງຄວາມດີໃຈ ແລະກະຍິນດີນຳທາງຜູ້ຂຶ້ນບ້ານໃໝ່ພີ່ນ້ອງເນາະ. ສ່ຳວ່າເຮືອນຫໍກໍວ່າໄດ້ພີ່ນ້ອງເອີຍນີ້ ຖືວ່າມື້ນີ້ເປັນມື້ຂຶ້ນມື້ເລີກງາມຍາມດີພີ່ນ້ອງເອີຍ. ປາໂທ້ ດີໃຈນຳທາງນ້ອງກະແຕ. ຈອກກິນນ້ຳ. ປາໂທ້ ຜູ້ພີ່ນ້ອງເອີຍ ມີອັນພາເຂົ້າພາປາຕ້ອນຮັບຢ່າງດີເນາະນີ້. ເອີ ແມ່ນໆ ໂອ້ ຖືວ່າ ຈົ່ງໄວ້ໃຫ້ ມາຊ້າແຕ່ມາເນາະ. ເອົານ້ຳ ເອົານ້ຳນີ້. ເອີ. ນ້ຳອັນນັ້ນ ນ້ຳເມືອງຄົງພຸ້ນເດ້ນະ. ຄົນເມືອງຄົງໄດ້ກິນໄດ້ນະ. ເອີ ແບບນີ້ແຫຼະ ຈັ່ງຄື ແບບນີ້ເດ້. ມາຕາມທີຫຼັງ ມາຕາມທີຫຼັງ. ເອີ ເນາະ. ອາຈານໃຫຍ່ນະຫະ. ເອົາອາຈານໃຫຍ່ຕິ. ໂອ້ຍ ເວົ້າຫຼາຍດີຫຼຸດກວ່າຂ້ອຍອີກ. ໂອ້ຍ ຄືກັນຫັ້ນແຫຼະເນາະພີ່ນ້ອງ. ຂ້ອຍເວົ້າບໍ່ເປັນ ລົດກະປຶກະປະປານນັ້ນນະ ລົງໜ້າລົງຫຼັງ ຊາວໜ້າຊາວຫຼັງຢູ່. ເນາະ ເປັນໄງຄືວ່າຊາວໜ້າຊາວຫຼັງ ແມ່ດີຄົນຫຼາຍ. ເວົ້າຖືກເວົ້າຜິດຫັ້ນແຫຼ້ວ. ເອີ ຄົນຫຼາຍ. ເອົາໃສ່ໄວ້. ເຫັນບໍ່ ມານັ່ງນຳບໍ່? ບໍ່ແສນລະອາຈານໃຫຍ່ນະ. ເນາະ. ໂອ້ຍ ຄືກັນແຫຼະ ຂ້ອຍກໍໄດ້ ແຕ່ຢູ່ດີມີແຮງແລ້ວຂ້ອຍ. ເຂົ້າໄປນັ່ງໃກ້ ບັດຄືແບບທ້ອງກໍຊິໂຊນແດ່ ບັດຄືເຮຍຄືຫຍັງໄດ໋ເພິ່ນນະ. ໃສ່ແວ່ນເຂົ້າອີກ. ໃສ່ແວ່ນເຂົ້າໄປອີກ ໂອ້ຍ ແຮງຄືຄັກ. ອັນນະ ແຮງຄືຄັກ. ເອີ ຄືຫຍັງລະ ຄືຫຍັງ? ຄືເຮຍ. ຄືເຮຍ. ໂອ້ ສາທຸ ນົບມືເອົາໃຊ່ໄໝເນາະ. ຄັນຖືກ 800 ລ້ານ ແຮງຄືຄັກເນາະ ຄັນຖືກ 800 ລ້ານນະ. ຄຸມກ້ອງ ຄຸມກ້ອງ ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ໂອ້ຍ ກິນຂອງກິນທວນໆເນາະ ມາຕາມຫຼັງ. ຫິວເຂົ້າບໍ່? ຫິວເຂົ້າ. ນັ້ນແຫຼະ ມາຊ້າໄຄກວ່າບໍ່ມາ ພີ່ນ້ອງເອີຍເນາະ. ເຮົາກໍຮູ້ຢູ່ແລ້ວວ່າມື້ນີ້ເປັນມື້ຂຶ້ນເຮືອນຂຶ້ນຊານນ້ອງເຕເພິ່ນ. ຄົນຄືຊິຫຼາຍມື້ເຊົ້ານີ້ເນາະ ຫຼາຍໆ. ເພາະວ່າເພິ່ນກໍຍັງບໍ່ມາກໍຫຼາຍ. ເພິ່ນໄປດອງເດ້. ມີດອງນຳອີກໄງ. ແມ່ນ ມີດອງ. ເອີ ບາງເທື່ອຄົນເພິ່ນມາຜູກແຂນ ເພິ່ນກໍບໍ່ໄດ້ກິນເຂົ້າ ກໍພາໄປດອງ. ເອົາມຸມກາງກໍໄດ້. ເພິ່ນມາເນາະ ຕັ້ງບໍ່? ຫຼາຍຜູ້ຫຼາຍຄົນມາ. ໃສອັນນ່າ ນ້ອງບອຍເດ້ ເປັນຈັ່ງໃດ? ເພິ່ນເຈັບກະເພາະແດ່ ແລ້ວກໍບໍ່ສະບາຍ ປວດຫົວ. ຄຸຍກັນຄັກແນ່ແລ້ວ. ແມ່ນ ກໍມີແນວຄຽດກັນແດ່ມື້ເຊົ້າ. ເປັນຈັ່ງໃດມື້ເຊົ້ານີ້? ຄືເຫັນໃນຄລິບຢູ່ ເຫັນໃນຄລິບຢູ່. ກັນ. ເອີ ເມືອບ້ານ. ເມືອບ້ານ. ແລ້ວກໍມີວຽກທາງນັ້ນບໍ່ ຫຼືວ່າຈັ່ງໃດ? ຜິດກັນ ເພິ່ນຢາກເມືອ. ຜິດກັນ ຜິດກັນ ຜິດກັນແລ້ວຢາກເມືອບ້ານ. ແມ່ນຂອງເພິ່ນເນາະ ເພາະອັນນີ້ກໍແມ່ນບ້ານເພິ່ນ ແລ້ວກໍຢາກກັບບ້ານເພິ່ນ. ອໍ ມາວານນີ້ຍັງຄືຍັງວ່າ ດີໆຢູ່ເນາະ. ດີໆຢູ່. ມື້ເຊົ້ານີ້ບັດ ອ້າວ ເປັນຈັ່ງໃດ ຢາກຄຸຍກັນ ໂອ້ລົມກັນທາງນີ້ແລ້ວບໍ່? ລົງໂຕແລ້ວ ລົງໂຕແລ້ວບໍ່? ຖາມແລ້ວ ແຕ່ເພິ່ນຍັງບໍ່ໃຫ້ຄຳຕອບ. ຊິແນວໃດ ເພາະວ່າເອື້ອຍເພິ່ນກໍແຊັດມາຕະຫຼອດ. ໃຫ້ເມືອມື້ນີ້ ລົບໃຫ້. ຜິດກັນນີ້ຄືຜິດແບບໃດ? ສາເຫດມັນນະ ສາເຫດເພາະຫຍັງ? ເວົ້າກໍແກັດໃສ່ກັນຊື່ນີ້ແຫຼະ ແລ້ວກໍຜິດກັນ. ໂອ້ ກະໃນຄວາມເປັນຈິງກະ ຖ້າຜິດກັນແຫຼະ ເມືອເລີຍນີ້ກະຍັງບໍ່ຢາກໃຫ້ເມືອແຫຼະ ພີ່ນ້ອງເອີຍເນາະ. ຄຸຍກັນກ່ອນເນາະ ຄຸຍກັນໃຫ້ມັນ ເຂົ້າໃຈເນາະ. ພງກັນກ່ອນ ໂຕກ່ອນເນາະ ແຮງຊິກະຕິກເດ້ ຄັນວ່າໄດ້ເມືອໄປພຸ້ນ ຕ່າງຫ່າງເຫີນໄປ ບັດແຮງກະຕິກ ໄດ້ ຢູ່ໄກກັນແລ້ວຕິ ເຮົາຕ້ອງຄຸຍກັນໃຫ້ເຂົ້າໃຈ ບັດລາງເທື່ອລາງທີເຮົາເມືອໄປແລ້ວ ບັດຫາຍຄຽດຫາຍຊັງກັນເນາະ ສົມມຸດວ່າວາຍຢາກຮ້າຍ ກັບມາອີກບັດເສຍເງິນອີກເນາະ ເສຍເງິນຄ່າລົດຄ່າລາ ອັນນີ້ຄື ຖ້າຫາກວ່ານ້ອງເພິ່ນໄດ້ຟັງກະເຢັນໄວ້ກ່ອນເນາະ ຄວາມເຮົາຢາກຮ້າຍນີ້ ມັນຢາກເມືອຢ່າງດຽວເນາະ ແຕ່ວ່າພໍເຮົາວາຍຢາກຮ້າຍບັດ ເອົາແລ້ວ ຄືຄິດຮອດເມຍແທ້ຫັ້ນນະ ພີ່ນ້ອງເອີຍເນາະ ເວົ້າບໍ່ຊ່າງໃດ ມີເຫດຜົນ ມີເຫດຜົນ ເອົາ ເວົ້າບໍ່ຊ່າງ ລາງເທື່ອລາງທີນ້ອງແຕຄິດຮອດຜົວ ບັດນີ້ນ້ອງແຕເສຍເງິນລົງໄປອີກເນາະ ແມ່ນ ທາງນີ້ຊິລົງໄປທາງນັ້ນກໍເສຍເງິນອີກຫັ້ນນະ ພີ່ນ້ອງ ເພາະສະນັ້ນ ເມືອຕອນຮ້ອນນີ້ກໍ ມັນກໍ ບໍ່ຄັກເນາະ ຄັກບໍ່ແນ່ເນາະ ມີຫຍັງຕ້ອງອວຍໜ້າເຂົ້າຫາກັນ ຄຸຍ ປັບຄວາມເຂົ້າໃຈກັນເນາະ ປັບຄວາມເຂົ້າໃຈຫາກັນກ່ອນ ອັນນີ້ກໍຄືເວົ້າແນ່ແຫຼະ ມັນຫຼາຍຄົນເບິ່ງເຮົາຢູ່ແລ້ວຫັ້ນນະ ເພາະສະນັ້ນເຮົາກໍເຢັນໆໄວ້ກ່ອນ ເຢັນໄວ້ກ່ອນຫັ້ນແຫຼະ ມີແຕ່ຄົນຮັກຄົນແພງຫັ້ນແຫຼະມານີ້ເນາະ ພີ່ນ້ອງເອີຍເນາະ ບໍ່ໄດ້ວ່າຈັ່ງໃດ ນັ້ນແຫຼະ ບ່າວແສນເອີຍ ມີຫຍັງຢາກເວົ້າເພີ່ມເຕີມ? ໂອ້ ຈະເວົ້າໝົດເລີຍເນາະ ຈະເວົ້າໝົດເລີຍ ເອົາ ອັນນີ້ຄືໃນຄວາມຄິດຂອງບ່າວຈິດເນາະ ບ່າວແສນເດ້ ມີເຫດຜົນຢູ່ເນາະ ນັ້ນແຫຼະ ພີ່ນ້ອງເອີຍ ໃຫ້ຄຸຍກັນກ່ອນເນາະ ຄຸຍກັນ ປຶກສາກັນນັ້ນແຫຼະ ແຕ່ວ່າຍັງບໍ່ໄດ້ຄຸຍກັບທາງທີມງານເລີຍແມ່ນບໍ່? ທາງນ້ອງເພິ່ນຍັງບໍ່ໄດ້ ໝູ່ທີມງານມານີ້ຍັງບໍ່ໄດ້ແບບວ່າ ຍັງບໍ່ໄດ້ເວົ້າ ແລ້ວດຽວ ຈັກມື້ອື່ນຈັກມື້ໃດແລ້ວກະ ເພິ່ນເຊົາຄຽດເຊົາຫຍັງກ່ອນ ກະຖາມໄຖ່ກັນຫັ້ນແຫຼະ ກະດຽວມັນຊິເປັນເລື່ອງໃຫຍ່ວ່າຊັ້ນນະ ກະເລື່ອງເລັກຊິກາຍເປັນເລື່ອງໃຫຍ່ເນາະ ແມ່ນໆ ຄືວ່າແນວແຫຼະ ຖ້າແມ່ນຄືວ່າເພິ່ນຊິເມືອເນາະ ກະໄດ້ໂທຖາມທາງນັ້ນແລ້ວ ເພິ່ນເຮັດໄດ້ ເພິ່ນວ່າໃຫ້ມາກ່ອນ ໃຫ້ມາກ່ອນ ຈັ່ງໃດກໍຕ້ອງໄດ້ເມືອບໍ່? ເວົ້າແລ້ວກະຄືທາງບ້ານໂທມາໃຫ້ກັບມື້ນີ້ເລີຍ. ອໍ ໂອ້ ມື້ຂຶ້ນເຮືອນຊັບເນາະ ຂຶ້ນເຮືອນນອນອຸ່ນກ່ອນກ່ອນ ສາມຄືນຍັງບໍ່ໄຄເນາະ ຈັກສອງສາມຄືນເນາະ ພີ່ນ້ອງເອີຍ ກະໃນຄວາມເປັນຈິງນີ້ກໍບໍ່ຢາກໃຫ້ມັນເກີດເຫດການແບບນີ້ແຫຼະ ເພາະວ່າມັນຄືເວົ້າແນ່ຫັ້ນແຫຼະ ພີ່ນ້ອງເອີຍ ຕອນນີ້ກະກຳລັງເຮັດກຳລັງສ້າງຢູ່ຫັ້ນນະ ດຽວມັນຊິບໍ່ຮອດໄດ໋ເນາະ ເວົ້າບໍ່ຊ່າງໄດ໋ ຄືເພິ່ນເວົ້າແລ້ວ ຂີ່ເຮືອມາຢູ່ດີໆ ບັດຊິມາລົ້ມ ມາລົ້ມວັງຈອດເນາະ ມັນກະບໍ່ຄັກແຫຼະຫັ້ນນະ ພີ່ນ້ອງເອີຍ ໝົດເທົ່ານັ້ນແຫຼະພີ່ນ້ອງ ເອົາ ບ່າວແສນເວົ້າເພີ່ມເຕີມ ຄືຈັ່ງມາເວົ້າຄວາມກັນຊັ້ນເນາະ ເອົາ ພໍ່ບ້ານແສນບໍ່ ພໍ່ບ້ານແສນເພີ່ມເຕີມ ມາມື້ນີ້ກໍມີແຕ່ມາຍິນດີນຳນ້ອງເພິ່ນ ຕັ້ງໃຈມາຍິນດີເດ້ ມາຍິນດີມື້ນີ້ນະ ບໍ່ໄດ້ຄິດຈັກດີເນາະວ່າຊິມີເຫດການແບບນີ້ນະ ວ່າແຕ່ເຮົາກໍມາຢູ່ອັນນັ້ນເດ້ ຈັ່ງວ່າບໍ່ໄດ້ ຢ້ຽມແຈ່ມໃສຢູ່ວ່ານີ້ແຫຼະເນາະ ໂອ້ ວ່ານ້ອງເພິ່ນກໍຈັກຄວາມຢູ່ເດ້ເນາະ ວ່າຊັ້ນ ເຮັດຫັ້ນເຮັດນີ້ຢູ່ວ່າຊັ້ນນະ ທາງເຮັດນະເພິ່ນເຮັດ ແມ່ນວ່າເລື່ອງເພິ່ນຄຽດແລ້ວກໍເພິ່ນກໍບໍ່ຢາກເວົ້ານຳໃຜນະ ເພາະວ່າເພິ່ນນິໄສແນວນັ້ນ ກໍພະຍາຍາມ ພະຍາຍາມອັນນ່າ ຢ່າເຮັດດຸຫຼາຍເດ້ ຢ່າເຮັດດຸຫຼາຍ ເຮັດເດີ ເຮັດດຸ ເອົາແບບວຽກບໍ່ ເພາະໃນເລື່ອງແບບນິໄສເຮົານີ້ແຫຼະ ໃຫ້ເຮົາຮູ້ແຕ່ສອງຜົວເມຍພໍ. ເພິ່ນນະແບບນັ້ນ ນ້ອງກໍຖາມນ້ອງແລ້ວວ່າ ເພິ່ນຮ້າຍເພິ່ນຄຽດແລ້ວເພິ່ນບໍ່ຢາກເວົ້ານຳໃຜ. ກໍບໍ່ຕິແຫຼະ ຄວາມຢາກຮ້າຍເນາະ ຄຽດຮ້າຍນຳພໍ່ນຳແມ່ ພໍ່ແມ່ຖາມເວົ້ານຳແນວນີ້ນະ. ຕິແຫຼະ ຄັນຢາກຮ້າຍກໍ ຄຳຄົນເຮົານີ້ ຄັນຢາກຮ້າຍນີ້ບໍ່ຕິເດ້ ມັນກໍໄປຖາມກໍບໍ່ຢາກເວົ້າຢາກວ່າ ແຕ່ວ່າກໍມີແຕ່ສອງຜົວເມຍຮູ້ກັນນະພໍ ຄືວ່າແຫຼະ ມາແລງກໍເຮົາຈັ່ງຄຸຍກັນເນາະ ແບບນັ້ນແຫຼະ ຄືວ່າແຫຼະເນາະ ມີແຕ່ວ່າ ໂອ້ຍ ແຕ່ມັນຄູ່ຄົນຫັ້ນແຫຼະເນາະ ຄູ່ຄົນ ນີ້ແຫຼະໄປ ຄູ່ຄົນ ຜົວເມຍເນາະ ມີປາກສຽງກັນແດ່ ພີ່ນ້ອງເອີຍ ແລ້ວຈະໄດ້ເພງກັນ. ມີປາກຖຽງກັນເລື້ອຍ ແຮງເພງກັນ. ແມ່ນບໍ່? ແມ່ນບໍ່ ບ່າວສາລີ ແນວນັ້ນ ມັນໄດ້ນອນນອກມຸ້ງແດ່ນັ້ນນະ. ໄປເລີຍ ເອີຍ ຊິເມືອມື້ນີ້ເລີຍເນາະ. ເອີ ຍອມມັນໄດ້ເນາະ. ເປັນຈັ່ງໃດ ທາງນ້ອງເພິ່ນກິນຢາແລ້ວບໍ່? ກິນເຂົ້າ ຍັງບໍ່ໄດ້ກິນເຂົ້າເລີຍບໍ່ດຽວນີ້ເວີຍ? ກິນແລ້ວເນາະ. ທາງນ້ອງບອຍໄດ້ກິນແລ້ວບໍ່? ຄັນຍັງບໍ່ກິນ ແຕ່ຊິໃຫ້ມາກິນນຳກັນຫວາ. ເນາະ ເຈັບກະເພາະເນາະ. ທາງບ່າວຈິດເລີ່ມຫິວເຂົ້າແລ້ວ ທາງນີ້ຊິບໍ່ກິນ ຊິບໍ່ເຂົ້າກິນໄດ້ນີ້ເນາະ. ຫຼືວ່າແນວໃດນີ້? ເອົາ ຄຸຍກັນຕົກແຕກກ່ອນເນາະ ຄຸຍກັນຕົກແຕກກ່ອນ ໃຫ້ FC ເພິ່ນຫັ້ນນະ ຮູ້ກັນກ່ອນຫັ້ນນະ. ກະຊິປະມານນັ້ນແຫຼະພີ່ນ້ອງເອີຍເນາະ. ນ້ອງກໍໂທຖາມ ຖາມວ່າເຮັດແນວໃດ ເພາະຜິດກັນ ເປັນໃດ ເພິ່ນບໍ່ປາກນຳວ່າແນວນີ້ ເພິ່ນກໍວ່າ ໃຫ້ມາ ໃຫ້ມາກ່ອນ ຊິລົມໃຫ້. ມີແຕ່ແນວນີ້ຊະນ້ອງເອີຍເດີ ໃນເລື່ອງຄວາມຜິດກັນນີ້ກະໃຫ້ເຮົາເຄຍກັນ ອັນນ່າ ສອງຜົວເມຍ ແຕ່ວ່າໃນເລື່ອງພໍ່ກັບແມ່ ຖ້າຫາກວ່າເພິ່ນຮູ້ວ່າລູກເຕົ້າຜິດກັນນີ້ ເພິ່ນແຮ່ງຊິອຸກໃຈນະ. ເພາະວ່ານ້ອງກະ ແຕ່ເກົ່ານ້ອງກະເຄຍກັນເອງ ເພາະວ່ານ້ອງຈຶ່ງໂທໄປນະ ຄືວ່າເພິ່ນຢາກເມືອ ແລ້ວນ້ອງກໍບໍ່ຢາກເມືອປານໃດແນວນີ້ນະ. ໂທບອກ ຄັນແມ່ນວ່າຊິໃຫ້ ແມ່ນວ່າຊິເມືອອີ່ຫຼີ ກະນ້ອງກໍຊິໄປສົ່ງຢູ່ຄິວລົດ ເພາະວ່າຕ້ອງໂທບອກເພິ່ນ ຈັກໜ້ອຍ ເອົາລູກເຮົາມາ ເປັນຫຍັງກໍເອົາລູກເຮົາອີ່ຫຼີ ຈັ່ງຊັ້ນຈັ່ງຊີ້ຫັ້ນນະ. ບໍ່ໄດ້ ຕ່າງເບິ່ງ ຕ່າງຄົນຕ່າງເບິ່ງກັນຫັ້ນແຫຼະເຮີ້ຍເນາະ ຕ່າງຄົນຕ່າງເບິ່ງກັນ. ປຶກສາເພິ່ນວ່າຊິໃຫ້ຢູ່ກ່ອນບໍ່ ຫຼືວ່າຊິເມືອ ເພິ່ນກໍເລີຍຕອບວ່າໃຫ້ເມືອກ່ອນ ນ້ອງວ່າໃຫ້ເມືອ. ແຕ່ຄ່ອຍ ປັບຄວາມເຂົ້າໃຈເນາະ ຄວາມເຂົ້າໃຈກັນ ຄ່ອຍຄຸຍກັນນັ້ນແຫຼະ. ມີເທື່ອໜ້າເທື່ອໃນກະຄືວ່າແດ່ແຫຼະ ເມຍຊະ ເລື່ອງພໍ່ເລື່ອງແມ່ ດຽວເພິ່ນຊິອຸກໃຈນຳເຮົາ ເລື່ອງແບບນີ້ເດີເນາະ. ເອີຍ ກິນເຂົ້າເດີ. ຍັງຢູ່ ດອກ ໄດ້ມາກໍດີໃຈແຮງມື້ນີ້. ເອົາ ບໍ່ຕິແຫຼະເນາະ ເພິ່ນກໍເປັນຫ່ວງຫັ້ນແຫຼະ ວ່າລູກເຕົ້າຊິເປັນແນວໃດຫັ້ນນະ ພີ່ນ້ອງເອີຍ ກໍຕ້ອງໄດ້ຖາມໄຖ່ຫັ້ນແຫຼະເນາະ. ກະແນວນັ້ນແຫຼະພີ່ນ້ອງເອີຍເນາະ ໃນເລື່ອງລາວຂອງເພິ່ນນີ້ກະຄືຍັງບໍ່ທັນໄດ້ເວົ້າໄດ້ວ່າກັນ ພຸ້ນແຫຼະ ຟັງເບິ່ງ ມື້ແລງໃຫ້ເຂົາເຈົ້າເຄຍກັນເນາະ ຫຼືວ່າເຄຍກັນຢູ່ຫັ້ນແຫຼະ ເວົ້າເອົາເນາະ ແນວໃດມັນດີຫັ້ນແຫຼະພີ່ນ້ອງເອີຍ. ມີແຕ່ເຮົາກໍຊິຜູກແຂນໃຫ້ນ້ອງເພິ່ນເນາະ ຂຶ້ນເຮືອນຂຶ້ນຊານ ຍິນດີນຳນ້ອງເພິ່ນພີ່ນ້ອງເດີເນາະ. ມີຫຍັງກໍຄ່ອຍເວົ້າຄ່ອຍວ່າກັນເດີ ໃນເລື່ອງແບບນີ້. ມື້ນີ້ອ້າຍກໍຄືວ່າແຫຼະ ວ່າຊິຊື້ອຸປະກອນມາແດ່ບາງສິ່ງບາງຢ່າງ ແຕ່ວ່າເຫັນສະພາບການແບບນີ້ກໍເລີຍວ່າ ໂອ້ຍ ເບິ່ງກ່ອນເດີວ່າ ເບິ່ງກ່ອນແບບນີ້ວ່າ ເບິ່ງກ່ອນ ເບິ່ງກ່ອນ ເບິ່ງສະພາບການກ່ອນ. ກະເບິດເທົ່ານັ້ນແຫຼະພີ່ນ້ອງເອີຍເນາະ. FC ມີຫຍັງກະຄອມເມັນກັນເຂົ້າມາເດີພີ່ນ້ອງເດີເນາະ ຕິຊົມວ່າກັນໄດ້ເນາະ ອັນໃດກໍໄດ້ ຄຳເວົ້າຄຳວ່າທີ່ວ່າເຮົາເວົ້າບໍ່ຄັກບໍ່ແນ່ ກໍສາມາດຕິຕຽນກັນເຂົ້າມາໄດ້. ນ້ອງແຕກະເບິ່ງເອົາເນາະ ເບິ່ງເອົາ ເບິ່ງເອົາ ອ່ານຄອມເມັນໄດ້ຢູ່ບໍ່? ເຫັນບໍ່? ເອົາເນາະ ເພິ່ນຮຽນຢູ່ແລ້ວ. FC ເພິ່ນກະຄອມເມັນກັນເຂົ້າມາ ແນວໃດດີກໍເຮັດເອົາເນາະ ແນວໃດເພິ່ນບອກ ແນວໃດເພິ່ນຕິເຮົາ ເຮົາກະປັບປຸງເທົ່ານັ້ນແຫຼະ. ກະບໍ່ມີຫຍັງຫຼາຍ ກິນແລ້ວເຂົ້າມານີ້ ອັນນະເນາະ ເຈັບທ້ອງເລີຍ ເຈັບທ້ອງກໍເຈັບທ້ອງ ເປັນອັນດຽວກັນອີກນີ້ເນາະ. ມາກິນນຳກັນໄດ້ເຮີ້ຍເນາະ. ດຽວຜູກຄໍຕໍ່ແຂນໄດ້ກໍກິນນຳກັນ. ສັກໜ້ອຍຊິບໍ່ມີຜູ້ເບິ່ງໃຜພຸ້ນນະ ຈັກໜ້ອຍເນາະ. ໃຫ້ກໍກິນຄືເກົ່າຫັ້ນແລ້ວ. ໂອ້ຍ ໃຫ້ປຸບຊິອົດເຂົ້າອົດນ້ຳໄດ້ເນາະ. ບໍ່ອອກມາບໍ່ ຜູກແຂນໃຫ້ ບໍ່ອອກມາບໍ່? ເຊົ້ານີ້ເພິ່ນກໍບໍ່ໄດ້ມາ. ນ້ອງບອຍເອີຍ ນອນໄດ້ບໍ່? ບັດຕື່ນແຫຼະ ຖາມເອົາເລກ ເພິ່ນນອນແຫຼະ ຖາມເອົາເລກບໍ່? ເພື່ອເພິ່ນຝັນເດ້ ເພິ່ນໃໝ່ເນາະ. ໄດ້ແລ້ວ ໃກ້ຂັນແລ້ວເຈົ້ານີ້ ຂັນອີກໄດ້ບໍ່? ມີຄູບໍ່? ມີຄູຂັນບໍ່? ເບິ່ງເອົາໃນໝາກພ້າວນະ ເພິ່ນລົງເລກໄວ້ຢູ່. ໃຜຢາກໝານແລ້ວຊື້ເອົາໃນໝາກພ້າວນະ. ໃນໝາກພ້າວ ເພິ່ນມາຫຼາຍ ເດ້ ໃນໝາກພ້າວ ໃນໝາກພ້າວນະ. ໃຜໃນໝາກພ້າວ ນີ້ບໍ່? ໂອ້ ນີ້ບໍ່? ບໍ່ຕ້າໄດ້ຂຽນ. ບໍ່ຕ້າບໍ່? ບໍ່ຕ້າຂຽນເລກໃຫ້ບໍ່ຈິດ. ບໍ່ຈິດກັບບ່າວແສນຄົນລະໝາກວ່າ. ຂຽນເລກ ດຽວຊິເບິ່ງດອກ ມັນມັກອອກໄດ້ ຄຳເຫັນແບບນີ້ ມັນມັກອອກແທ້. ໂອ້ ສຳຄັນເດ້ ອັນເຮືອນປະຕູໂຈຍເນາະ ຕົວນັ້ນ. ອັນນັ້ນແຫຼະ. ໝາກກ້ວຍ ໝາກກ້ວຍລະ ນີ້ໝາກພ້າວ. ໝາກພ້າວມັນແຮງໃຫຍ່ແລ້ວ ຖືກ 800 ລ້ານພຸ້ນເດ້ນະ. ມາ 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 ສະເດີນ້ອງເດີເນາະ ມາ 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 ເອົາ ຍິນດີນຳເດີ ມື້ນີ້ກໍໄດ້ມື້ຂຶ້ນເຮືອນຂຶ້ນຊານ ຂໍໃຫ້ມີແຕ່ສິ່ງດີໆແຫຼະເຂົ້າມາໃນຄອບຄົວເນາະ ຂໍໃຫ້ຮັກແພງກັນ ຜົວເມຍ ມີຫຍັງກໍຄ່ອຍເວົ້າຄ່ອຍວ່າກັນຫັ້ນແຫຼະເນາະ ເວົ້າດັງໆແຫຼະພີ່ນ້ອງເອີຍເນາະ ບາງເທື່ອຈັ່ງຊີ້ມັນສອດປະຕູ. ໂອ້ຍ ທະລຸປະຕູແລ້ວວ່າ ການສະຫວັດດີ. ບໍ່ ກະເວົ້ານີ້ກະ ເຮົາກະແບບບໍ່ໄດ້ວ່າຫຍັງນ້ອງເພິ່ນໃດ ພີ່ນ້ອງເອີຍເນາະ ເຮົາກະຂໍວ່າຮັກແພງຫັ້ນແຫຼະ ຢາກໃຫ້ຢູ່ນຳກັນ. ຢ່າໄດ້ຮ້າຍກັນແຫຼະ. ແມ່ນໆ ຢ່າໄດ້ຮ້າຍກັນ. ຢູ່ກັນສອງຄົນຊັ້ນເນາະ. ບໍ່ມີໃຜຊ້ຳ. ເອົ້າ ຄືນັ້ນ ເບິ່ງນະ ບໍ່ມີໃຜແລ້ວພີ່ນ້ອງເນາະ. ມີຫຍັງກະໄດ້ປຶກສາກັນແຫຼະເນາະ ຄຳວ່າຄອບຄົວເນາະ ເພາະວ່າລາວກໍບໍ່ໄດ້ມີ ຈັກຊິເພິ່ງພາອາໄສໃຜບັດນີ້ເນາະ. ຢູ່ຄຽງຂ້າງຄືລູກຄືຜົວນັ້ນແຫຼະ ມີຫຍັງກໍຄ່ອຍຄຸຍກັນ. ຄຽງບໍ່ພາ ຖ້າບໍ່ເພິ່ງກໍຜົວເມຍຫັ້ນແຫຼະເນາະ. ພາອາໄສກັນເນາະ ເພິ່ງພາອາໄສກັນ. ຕົວເອງນີ້ແຫຼະ ຢູ່ໃນເຮືອນຫຼັງນີ້ກໍໄດ້ເນາະ. ມີລູກມີເຕົ້າມາກໍຕົວເອງນີ້ແຫຼະເປັນຜູ້ເຖົ້າກໍໄດ້ບັດນີ້. ເບິດເທົ່ານັ້ນແຫຼະ ເພື່ອອະນາຄົດພ້ອມວ່າຊັ້ນເນາະ. ແນວຊິວ່າແນວໃດແດ່ພີ່ນ້ອງເອີຍເນາະ ເວົ້າໄປມັນກໍແຮງຍືດຍາວເນາະ. ມີແຕ່ຮັກແພງກັນ. ເບິ່ງໄປຫັ້ນແຫຼະ ແນວໃດ ຄືຊິຮີດຍາກໆເນາະ. ຮີດຍາກຊິເດ້ ມັນບໍ່ໄດ້ຮີດເລື້ອຍເດ້ ອັນນີ້ແລ້ວ ຖົງເງິນຫຼາຍມັນແນວນັ້ນແຫຼະ ມັນຮີດເລື້ອຍ ມັນຊິບມັນຢາກຄ້າງ. ໃຜຢູ່ຄຳວ່າເງິນຫຼາຍ ເຂົາວ່າ ຮູດໄປຮູດມາເລື້ອຍແລ້ວ ແນວນັ້ນໃດ໋. ເອົາ ພີ່ນ້ອງເອີຍເນາະ ອັນນີ້ກະຊິໄດ້ຜູກແຂນທາງນ້ອງແຕເພິ່ນກ່ອນ ພີ່ນ້ອງ ເພິ່ນໄດ້ຊື້ຊານໃໝ່ເນາະ ກະພໍດີທາງແມ່ຍາຍຕາເພິ່ນຝາກເງິນມາ ພີ່ນ້ອງເນາະ ຜູກແຂນ ມັດແຂນທາງນ້ອງເພິ່ນນີ້ແຫຼະ 1,000 ເນາະ 1,000 ບາດນີ້ແຫຼະ ພີ່ນ້ອງເອີຍເນາະ. ເຫັນບໍ່ ເພິ່ນຍັງຮັກຍັງແພງ ມີຄົນຮັກຄົນແພງ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງຫຼາຍ ເພາະສະນັ້ນ ເຮົາເປັນຜົວເປັນເມຍກັນ ເອົາໃສ່ມືລາວໂລດ ເປັນຈັ່ງໃດບໍ່ພັບ ແປະໃສ່ມືໂລດ ຈະງ່າຍກວ່າ. ມາ ອັນນີ້ຂໍອະນຸຍາດຈັບເດີ ແບບນີ້ໄດ້ ບ້ານເຮົາເດ້ ແບບນີ້ໄດ້ ເປັນຮີດເນາະ ແມ່ນ ເປັນຮີດເປັນຄອງ ພີ່ນ້ອງເອີຍ. ແມ່ນ ເອົາ ພີ່ນ້ອງເນາະ ເງິນຈຳນວນ 1,000 ບາດ ເປັນເງິນຂອງທາງແມ່ຍາຍຕາເດີ. ຝາກມາ ຍິນດີນຳ ຂຶ້ນເຮືອນຂຶ້ນຊານໃໝ່ ຍິນດີນຳ ຂຶ້ນເຮືອນຂຶ້ນຊານໃໝ່. ເອົາ ຢູ່ດີມີແຮງເດີເນາະ ຂຶ້ນເຮືອນຂຶ້ນຊານໃໝ່ກະໃຫ້ຢູ່ສຸກເຢັນ ພີ່ນ້ອງເອີຍເນາະ ເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໝັ້ນຍືນຮັກແພງກັນເດີເນາະ ຢ່າຄຽດຢ່າຮ້າຍກັນ. ແມ່ນ ມີຫຍັງກໍຄ່ອຍເວົ້າຄ່ອຍຄຸຍກັນນັ້ນແຫຼະເນາະ. ເອົາ ໝັ້ນຍືນເດີ. ສາທຸ. ດີໃຈຍິ້ມ ໂອ້ຍ ດີໃຈນຳທາງນ້ອງແຕພີ່ນ້ອງ ມື້ນີ້ກະ ໄປຄິດເບິ່ງວ່າຂະໜາດເພິ່ນບໍ່ໄດ້ເຫັນ ບໍ່ເຄີຍເຫັນໜ້າເຫັນຕາເພິ່ນ ເພິ່ນຍັງຮັກຍັງແພງຫັ້ນນະ. ເພາະສະນັ້ນເຮົາຢູ່ນຳກັນຄູ່ມື້ຄູ່ຄືນເນາະ ເຮົາຕ້ອງຮັກແພງກັນໄວ້ເນາະ ຫັ້ນແຫຼະພີ່ນ້ອງເອີຍ ເບິດເທົ່ານັ້ນແຫຼະ ຄຳເວົ້າຄຳວ່າເຮົາກໍໄດ້. ຮັກແພງກັນໄວ້ຄືຂະໜຽວໜຶ່ງໄມ້ເນາະ ຢ່າລະພີແຕກນ້ຳຄືຈັກນ້ຳຄືເຂົ້າໜຽວ. ນັ້ນແຫຼະ ໂອ້ຍເນາະ ອາຈານດັງຄຳຄົມກໍມາບາດນີ້. ນັ້ນແຫຼະ ສາມັກຄີກັນ. ຮະ ແລ້ວກໍຢາກມາຂຽນບໍ່? ໂອ້ເນາະ ບໍ່ ນຶກວ່າອັນວ່າຈ້ອນແຂນເສື້ອຊິເອົານ້ຳມາລ້າງມືໃຫ້ຊິດອກ. ໂອ້ຍເນາະ ຄືວ່າມາວ່າຊັ້ນ. ກິນເຂົ້າໄດ້ບັດນີ້ຕິ. ເອົາລະ ເອົາລະ ກິນເຂົ້າບໍ່? ບໍ່ ໃຫ້ເພິ່ນຜູກແຂນໃຫ້. ໂອ້ ຄຳວ່າເພິ່ນເປັນຕິ. ກັນແດງ. ກໍມີແຕ່ຢູ່ດີມີແຮງຫັ້ນແຫຼະເນາະ. ຄຳເວົ້າຄຳວ່າກັນພີ່ນ້ອງເອີຍເນາະ ມັດແຂນກັນ ຢູ່ດີມີແຮງ. ມັດແຂນຢູ່ດີມີແຮງ. ກະເບິດເທົ່ານັ້ນແຫຼະເດີນ້ອງເດີ. ຍິນດີນຳ ຍິນດີນຳ ຍິນດີນຳ. ກະຂຶ້ນນອນໂລດແຫຼະ ບໍ່ໄດ້ນີ້ເນາະ. ແມ່ນ ເຮັດເພິ່ນສ້າງໃຫ້ເດ້. ທາງຜູ້ໃຫຍ່ເພິ່ນເຮັດເພິ່ນສ້າງໃຫ້ ກະເບິ່ງເອົາ ອັນໃດມັນບໍ່ຄັກບໍ່ແນ່ກະຄ່ອຍເຮັດໄປ ປັບປຸງໄປເນາະ. ຢາກໄດ້ຫຼັງໃຫຍ່ກະຫາເງິນ ຕື່ມເອົາເນາະ ຕໍ່ເຕີມ ຕໍ່ເຕີມອີກຕິ. ເກັ່ງຂະໜາດນີ້ ແລ້ວເອົາຮັກສາເອົາແຫຼະເນາະ ແນວໃດມັນຊິບໍ່ເພບໍ່ພັງງ່າຍກະ ຢາກໄດ້ແບບໃດກໍເຮັດເອົາບາດນີ້ຕິ. ເປັນແນວນັ້ນໄດ໋. ສ່ຳເຮືອນຫໍກໍວ່າໄດ້ເດ້ນີ້ ຂ້ອຍວ່າເນາະ. ໂອ້ ເບິດ ເພາະວ່າຂຶ້ນນອນຖືວ່າມື້ແລກໂລດຫັ້ນນະ. ຂຶ້ນນອນເທິງນະ. ແມ່ນໆໆ. ມື້ນີ້ເປັນວັນ ວັນອາທິດ ອາທິດບໍ່? ວັນອາທິດເດ້ມື້ນີ້. ວັນອາທິດເບິດມື້ເດ້ມື້ນີ້ນະ. ແມ່ນຢູ່ ວັນອາທິດເບິດມື້ ມື້ນີ້ກໍໄດ້. ບໍ່ຖຽງເຈົ້າດອກ ແມ່ນຄວາມຈິງ. ແມ່ນ ໆ ເບິດມື້. ເປັນຈັ່ງໃດທາງອາຈານຄຳຄົມ ບາດນີ້ເພິ່ນກຳລັງຈ້ອນອັນແຂນເສື້ອລໍໄດ້ທາງນັ້ນນະ. ເຂົ້າມາເນາະ ເຂົ້າມາແລ້ວບາດນີ້ນະ. ມີແຕ່ນັ້ນແຫຼະ ກິນເຂົ້າກິນນ້ຳເນາະ ນ້ອງເພິ່ນຍໍນີ້ ເພິ່ນນັ້ນແຫຼະ. ແມ່ນໆ ນີ້ມາ ມານຳກັນຈັກຄົນນີ້ຫະ ຂຶ້ນມາເບິດແລ້ວບໍ່? ເບິດແລ້ວ. ຢ່າລືມກັນໄດ໋ ມານຳກັນໄດ໋ ຫິວເຂົ້າບໍ່ໄດ້ເດ້ພວກເຈົ້ານະ ເອີ້ນເອົາກັນໄດ້ເດີ. ເອົາ ຄລິບນີ້ກໍຊິຈົບໄວ້ກ່ອນເດີ ພໍ່ແມ່ພີ່ນ້ອງ ຜິດພາດປະການໃດ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ໄວ້ພໍ້ກັນໃໝ່ໃນຄລິບຕໍ່ໄປ ຄລິບນີ້ສະບາຍດີ.